ກາບສະບາຍດີທຸກຄົນເນາະ, ມື້ນີ້ກໍມາຢູ່ກັບຊ່ອງ ໄອແລ Channel ເຊັ່ນເຄີຍເນາະ, ຊ່ອງໃຫ້ຄວາມຮູ້ກ່ຽວກັບການເທຣດຄຣິບໂຕເນາະ. ດຽວມື້ນີ້ເນາະທຸກຄົນ, ຂ້ອຍກະຊິມາບອກເທັກນິກເນາະ ແລ້ວກະເປັນສູດເນາະ, ສິ່ງທີ່ຕ້ອງກຽມເນາະ ກ່ອນທີ່ຈະເຂົ້າມາເທຣດ Arena Bull ເນາະທຸກຄົນ, ສິ່ງທີ່ຕ້ອງມີເນາະ, ສິ່ງທີ່ເຮົາຕ້ອງກະກຽມກ່ອນເຂົ້າມາເທຣດເນາະ, ສິ່ງທີ່ຕ້ອງກຽມມີຫຍັງແດ່ເນາະທຸກຄົນເນາະ, ໄປເບິ່ງນຳກັນເລີຍເນາະ. ໂອເຄເນາະທຸກຄົນເນາະ, ໜຶ່ງເນາະ ສິ່ງທີ່ຕ້ອງມີກໍຄືເນາະ ຕ້ອງມີ Gmail ເນາະທຸກຄົນ, Gmail ເນາະ ທີ່ບໍ່ເຄີຍສະໝັກ Arena Bull ມາກ່ອນເນາະທຸກຄົນເນາະ. ສອງ ຕ້ອງມີພາສປອດເນາະ ຫຼືວ່າໃບຂັບຂີ່ເນາະ ຫຼືວ່າບັດປະຈຳໂຕ ຫຼືວ່າປຶ້ມສຳມະໂນກໍໄດ້ເນາະທຸກຄົນ ເພື່ອຢືນຢັນ KYC ເນາະທຸກຄົນ, ເພື່ອແບບວ່າຢືນຢັນຕົວຕົນເນາະທຸກຄົນເນາະ. ສາມເນາະ ຄືຕ້ອງມີ BCA1 ເນາະທຸກຄົນ, ເຮົາຕ້ອງມີ BCA1 ກໍເປັນການແລກປ່ຽນ ຫຼືວ່າການຖອນເງິນເນາະທຸກຄົນເນາະ. ສ່ວນໃຜທີ່ແບບວ່າຢາກໃຊ້ BCA1 ຂອງພໍ່ເນາະ ຫຼືວ່າຂອງເອື້ອຍອ້າຍເນາະ ກໍສາມາດນຳໃຊ້ໄດ້ຄືກັນເນາະທຸກຄົນເນາະ. ສີ່ເນາະທຸກຄົນ, ເຮົາຕ້ອງມີແອັບ Zoom ເນາະທຸກຄົນ ເພື່ອເຂົ້າຮ່ວມໃນການຮຽນຮູ້ເນາະ ບົນຕ່າງໆເນາະ ແລະ ການແບບການເທຣດເນາະ ແລະ ການນຳພາເທຣດເນາະທຸກຄົນເນາະ. ຫ້າເນາະ ຕ້ອງມີທີມເນາະ ຕ້ອງມີທຶນເນາະທຸກຄົນເນາະ, ຂໍໂທດເນາະ ເຮົາຕ້ອງມີທຶນເນາະ ເພາະວ່າທຸກການລົງທຶນເນາະ ມັນຕ້ອງໄດ້ໃຊ້ທຶນເນາະທຸກຄົນ. ຖ້າບໍ່ມີທຶນມັນກະບໍ່ ຄືວ່າເນາະ ເຮົາລົງທຶນເຮົາກໍຕ້ອງມີທຶນເນາະທຸກຄົນ.